ສະບາຍດີ ສະບາຍດີພີ່ນ້ອງຕອນເຊົ້າ. ມື້ນີ້ຊິພາມາເບິ່ງນົກ ນົກເປັດນ້ຳເນາະ ນົກເປັດນ້ຳລົງຫຼິ້ນນ້ຳ ລົງຫາກິນວ່າຊັ້ນຊະເດີ. ຢູ່ໃນໜອງຂ້າງບ້ານນີ້ແຫຼະ ຈຳນວນຫຼາຍໂຕເດ້ພີ່ນ້ອງ ຈຳນວນຫຼາຍໂຕເດີ. ມັນຊິລົງຂ້າງໃດມື້ນີ້ ຂ້າຊິຖ່າຍໃຫ້ເບິ່ງເດີ. ໂອ້ ຢູ່ກາງພຸ້ນພີ່ນ້ອງ ມັນລົງຢູ່ກາງ ມັນລົງຢູ່ກາງນ້ຳບັກຫຼາຍໆເລີຍ ເປັນຮ້ອຍ. ພີ່ນ້ອງຊິເຫັນນຳເຮົາຢູ່ບໍ່? ດຽວເດີ ຈະໄດ້ຊິ ໂອ້ ເຫັນແລ້ວພີ່ນ້ອງ ຂຶ້ນແລ້ວພີ່ນ້ອງ ຂຶ້ນແລ້ວ ຂຶ້ນແລ້ວ ບັກຫຼາຍໆເລີຍ ຂຶ້ນແລ້ວພີ່ນ້ອງ. ຂໍໂທດຫຼາຍໆ ກ້ອງບໍ່ຄ່ອຍແຈ້ງ ປະມານ 100 200 ສຽງສະໜັ່ນເລີຍ. ໂອ້ ນົກເປັດ ນົກເປັດ ມານ້ຳນີ້ ໄປແລ້ວພີ່ນ້ອງເອີຍ ໄປແລ້ວ. ຢູ່ກາງນ້ຳເລີຍ ໜອງທີ່ມັນມາລົງໄປຢູ່ນີ້. ໂອ້ ລົງຢູ່ຫຼາຍໆເລີຍ. ໂອ້ ຂໍໂທດຫຼາຍໆ ກ້ອງບໍ່ແຈ້ງພີ່ນ້ອງ ມັນກະຍ້ອນແສງກັບອັນນັ້ນແດ່ ແສງອັນນັ້ນນະ ຕາເວັນກຳລັງຂຶ້ນພີ່ນ້ອງ ຕາເວັນກຳລັງຂຶ້ນ ມັນຮອດໄກແດ່ພີ່ນ້ອງ. ໂອ້ ຂໍໂທດຂໍອະໄພເດີ ຖ້າບໍ່ແຈ້ງເດີ ເພາະວ່າ ພວມຊິຊູມກໍພໍດີ ມັນຂຶ້ນເລີຍພີ່ນ້ອງ. ໂອ້ ນົກເປັດນ້ຳເນາະ ມັນລົງຢູ່ຫວ່າງຫັ້ນນີ້ ລົງຢູ່ຫວ່າງນີ້ ມັນລົງນີ້ພີ່ນ້ອງ ນີ້ ຊື່ໆ ຕໍ່ນີ້ ແຕ່ວ່ານີ້ ມັນຢູ່ນີ້ ນີ້ ໂອ້ ເສຍດາຍພີ່ນ້ອງ ເສຍດາຍ ເສຍດາຍທີ່ວ່າຖ່າຍບໍ່ຊັດເຈນ ຫຼືວ່າບໍ່ແຈ້ງໃຫ້ພີ່ນ້ອງເບິ່ງ ເພາະວ່າມັນເຫັນ ມື້ນີ້ກໍນຸ່ງເສື້ອຂາວມາແດ່ ມັນເລີຍເຫັນ. ໂອ້ ເອົາ ມື້ໜ້າຊິເອົາພາບແຈ້ງໆ ພາບຊັດໆ ໃຫ້ເບິ່ງເດີ. ມື້ນີ້ກໍປະມານນີ້ເດີພີ່ນ້ອງເດີ. ໂອ້ ສະບາຍດີຕອນເຊົ້າເດີ ໂຊກດີ ຫາເງິນຫາຄຳໃຫ້ໄດ້ໝົດທຸກຜູ້ທຸກຄົນ. ຢ່າລືມເດີ ຝາກຊ່ອງແດ່ ຊ່ອງໄທທຸກເລື່ອງເດີ ຝາກຕິດຕາມແດ່. ຂອບໃຈໝົດທຸກຜູ້ທຸກຄົນທີ່ຕິດຕາມ. ສຳລັບຜູ້ຕິດຕາມກໍຝາກຕິດຕາມແດ່ເດີ. ຖ່າຍທຸກເລື່ອງ ຖ່າຍທຸກເລື່ອງພີ່ນ້ອງ. ຂອບໃຈຫຼາຍໆ.